ຫ້ ອາຍຸຂວັນຍືນເນາະ ອາຍຸໝັ້ນຂວັນຍືນ. ໂດຍ ສາທຸ. ເອົ້າ ດີໃຈແຮງບໍ່? ໂດຍ ດີໃຈແຮງ. ເອົ້າ ເບິ່ງດູ ຄະແນນດີໃຈແຮງ ຫອມແກ້ມໂຊເບິ່ງດູ. ເນາະ ພີ່ນ້ອງເນາະ. ຮຶບ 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 ໜຶ່ງ ສອງ ສາມ ຫອມເລີຍ. ລຽບຮ້ອຍ ພີ່ນ້ອງເອີຍເນາະ. ຊິຊື້ທີ່ດິນໃຫ້ເພິ່ນເນາະ. ເງິນຊື້ທີ່ດິນພໍແລ້ວ ຊື້ໃຫ້ເອເຕ. ຮຽບຮ້ອຍເນາະ. ແມ່ນ ຊິນັດມື້ຊື້ຫັ້ນແຫຼະ. ມີແຕ່ ໂຕໄວເນາະ. ໄວກໍໄວເຕີບ ສີ່ມື້ ຫ້າມື້ເພິ່ນວ່າ. ຕ້ອງເບິ່ງຄລິບ. ສະບາຍດີເດີພີ່ນ້ອງເດີເນາະ ແລະ ມາພົບມາພໍ້ກັນກັບບ່າວນິວຢູ່ທີ່ບ້ານສາວເທເນາະ. ພີ່ນ້ອງເອີຍເນາະ ມື້ນີ້ໄດ້ຂ່າວວ່າໄດ້ຂ່າວດີບໍ່? ເລີຍພີ່ນ້ອງເອີຍເນາະ. ສະບາຍດີເພິ່ນນີ້ຫັ້ນ. ສະບາຍດີທາງກ້ອງເດີ. ສະບາຍດີເອີຍ. ສະບາຍດີ ສະບາຍດີເອີຍ. ບໍ່ແມ່ນເບົາລີໄດ໋ນີ້ກະ. ເນາະ ພີ່ນ້ອງເນາະ ນີ້ແຫຼະ ມາພົບມາພໍ້ກັບບ່າວນິວກໍຊ່ວງມືດໆຄ່ຳໆແດ່ພີ່ນ້ອງເອີຍເນາະ. ຢູ່ທີ່ບ້ານເຮືອນສາວເທເນາະ ພີ່ນ້ອງເນາະ. ນີ້ແຫຼະ ບ່າວນິວກໍລົງມາ ເດີນທາງມາກັບອ້າຍລີເນາະ ພີ່ນ້ອງເນາະ ມາສອງຄົນ. ໄດ້ກິນເຂົ້າກິນນ້ຳແລ້ວບໍ່? ຍັງບໍ່ໄດ້ແນວກິນຊ້ຳ. ຍັງບໍ່ໄດ້ກິນຄືກັນບໍ່ເຈົ້າກະ? ຄືກັນບໍ່? ເວັນນີ້ກິນເຂົ້າກັບຫຍັງເວັນນີ້? ຂອງເພິ່ນກິນເຂົ້າກັບໝົກໝີ່ ຊິມີເບິດແລ້ວ. ກິນເຂົ້າກັບໝີ່ເບິດ. ນັ້ນແຫຼະ. ໂດຍ. ນ້ອງເນາະ ເປັນໃດ ຄືວ່າໄດ້ຍິນຂ່າວດີບໍ່ປີນີ້? ໂດຍ. ມີຫຍັງຂ່າວດີ ເປັນຈັ່ງໃດ? ເລົ່າສູ່ຟັງດີກວ່າເນາະ ຢາກຮູ້ຄືກັນເດ້ເນາະ ພີ່ນ້ອງເນາະ. ເອົາເງິນມາໃຫ້ຄ່າດິນຈົບແລ້ວ ແລ້ວດີໃຈ ໄດ້ດິນເປັນຂອງຕົວເອງແລ້ວ. ດຽວນີ້ເພິ່ນມາຊື້ດິນຊື້ດອນໃຫ້ບໍ່? ໂດຍ. ເນາະ ຈົບຮຽບຮ້ອຍ. ໂດຍ. ເທົ່າໃດອະ? ເງິນບໍ່? ໂດຍ. 50,000 ກັບ 500 ບາດ. ພີ່ນ້ອງເອີຍເນາະ ຄ່າດິນເດ້ເທົ່າໃດ? 45,000. ໂດຍ ໂດຍ ໂດຍ. ຕົກລົງຊື້ແລ້ວບໍ່ ຫຼືວ່າຍັງ? ຍັງບໍ່ໄດ້ວ່າຫຍັງບໍ່? ຍັງບໍ່ທັນໄດ້ນັດ ຍັງບໍ່ທັນໄດ້ໂທຫາເພິ່ນ. ແຕ່ວ່າເງິນນະພໍແລ້ວເນາະ. ພີ່ນ້ອງເອີຍເນາະ ນີ້ແຫຼະ ມາແຈ້ງຂ່າວດີເພິ່ນ ພີ່ນ້ອງເອີຍ ກັບບ່າວລີເນາະ ພີ່ນ້ອງເນາະ. ດີໃຈບໍ່ບາດນີ້? ດີໃຈ. ບໍ່ກິນເຂົ້າກໍໄດ້ມື້ແລງ. ບໍ່ກິນເຂົ້າກໍນອນຫຼັບ. ໂດຍ ໂດຍ ໂດຍ. ບໍ່ກິນເຂົ້າໄດ້ບໍ່ເຈົ້າ? ບໍ່ໄດ້. ບໍ່ໄດ້. ຢາກແລ້ວບໍ່? ຮະ? ບໍ່ຢາກ. ເວົ້າເປັນແທ້ໄດ໋ຫາຜູ້ນ້ອຍນະ. ເວົ້າເປັນບໍ່? ເວົ້າເປັນບໍ່ເຈົ້າ? ບໍ່ເປັນ. ລາວຫຼໍ່ບໍ່ບາດ? ຫຼໍ່ຢູ່ບໍ່? ຫຼໍ່. ຫຼໍ່ສ່ຳໃດ? ຫຼໍ່ສ່ຳແມ່ເຜິ້ງ. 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 ໃຜແມ່ເຜິ້ງບາດນີ້? ບໍ່. ຮະ? ໃຜລະຊື່ແມ່ເຜິ້ງຮະ? ເຈົ້າ. ຂ້ອຍຊື່ແມ່ເຜິ້ງ? ບໍ່ແມ່ນ ຂ້ອຍຊື່ບ່າວນິວເດີ. ບ່າວນິວ. ຫຼໍ່ສ່ຳໃດເດ້? ຫຼໍ່ສ່ຳໃດ? ຫຼໍ່ສ່ຳບ່າວນິວ. ຫຼໍ່ສ່ຳບ່າວນິວ ພີ່ນ້ອງເອີຍເນາະ. ຫຼໍ່ສ່ຳໃດ? ຫຼໍ່ສ່ຳບ່າວນິວ. ແມ່ນຢູ່ເນາະ ພີ່ນ້ອງເນາະ. ເນາະ ນີ້ແຫຼະ ມາຫາທາງເອື້ອຍເພິ່ນ ເນາະ ເອື້ອຍເທ. ຄ່ຳແລ້ວພີ່ນ້ອງເອີຍເນາະ ມາພົບມາພໍ້ກັນຢູ່ຕອນຄ່ຳເນາະ. ຈັກໂມງແລ້ວ? ມັນ 7 ໂມງແລ້ວບໍ່? 6 ໂມງ 7 ໂມງແລ້ວບໍ່ເນາະ? ເນາະ ໄວບໍ່? ຈັກມື້ເພິ່ນລະດົມກັນ? ເພິ່ນມາສີ່ມື້. ສີ່ມື້ໜຶ່ງ. ສີ່ມື້ຫຼືຫ້າມື້ ປະມານສີ່ຫ້າມື້. ໄວເດ້ພີ່ນ້ອງເນາະ ເຂດນີ້ໄວ. ເງິນ 50,000 ປາຍເນາະ ພີ່ນ້ອງເນາະ. ຍອມຮັບວ່າໄວແຮງ ພີ່ນ້ອງເອີຍເນາະ. ໂອ້ຍ ຍຸງຫຼາຍແທ້ນີ້. ບໍ່ຫຼາຍເດ້ອ້າຍເອີຍ. ໂອ້ ມັນນັ່ງຢູ່ດົງຍຸງເນາະ. ມາວ່າເລີຍ. ໄດ້ບໍ່? ເປັນຈັ່ງໃດ? ໄດ້ບໍ່? ໄດ້ ໄດ້ນີ້. ໝີ່ເຈົ້າຍັງຢູ່ບໍ່ນາງ? ເບິດແລ້ວ. ຮະ? ເບິດແລ້ວ. ອ້າວ ຄືເບິດໄວເບິດວາແທ້. ເຂົາບໍ່ໄດ້ກິນເຂົ້າ. ມາ ເອົາໄປພຸ້ນນະ. ກິນແຕ່ໝີ່. ຢ້ານເຂົ້າຂ້ອຍເບິດ. ຮະ? ຢ້ານເຂົ້າຂ້ອຍເບິດ. ສະບາຍດີເດີພີ່ນ້ອງເດີ. ສະບາຍດີຊ່ອງບ່າວນິວເນາະ. ໂດຍ ຢ້ານຫຍັງເກາະ? ໂດຍ ໂດຍ. ຢ້ານເຂົ້າເບິດ. ຢ້ານເຂົ້າເບິດແລ້ວກິນໝີ່ເອົາບັດນີ້. ໂດຍ. ໂຢ ຄືເຫັນນະບ່າວ ຄືເຫັນອັນນັ້ນເບິດ ຄືເຫັນຈົນມົດກິນໄດ້ກະທຶກມື້ນະ ໝີ່ເພິ່ນກໍໄດ້. ຍຸງຫຼາຍແລ້ວນີ້ ຂະໜາດວ່າຝົນບໍ່ຕົກນີ້ກໍໄດ້. ໂດຍ ຕອມຫູຕອມຫາງພີ່ນ້ອງເອີຍ. ໂອ້ ຄືຍຸງຕິດເທົ່າໃດ ຕິດທໍ່ບໍ ວີຢູ່ ຕິດທໍ່. ຮູ້ຈັກລາວຢູ່ບໍ່ນີ້ບ່າວນີ້? ບໍ່ຮູ້. ຮະ? ບໍ່ເຄີຍເຫັນບໍ່? ບໍ່ຮູ້ຈັກ. ເຄີຍເຫັນຢູ່. ເຄີຍເຫັນຢູ່ໃສ? ເຄີຍເຫັນຢູ່ໃສ? ຂີ້ຕົວະນະນີ້ນະ. ເວົ້າໄປເລີຍ. ບ່າວເຄີຍເຫັນບໍ່? ເຄີຍເຫັນບໍ່ນະບ່າວນີ້? ເຄີຍເຫັນຢູ່. ເຈົ້າຊິຖາມຫຍັງລະ? ເຄີຍເຫັນອ້າຍຢູ່ບໍ່ເຈົ້າ? ບໍ່ເຫັນ. ເທື່ອດຽວກໍເຄີຍເຫັນອີກ. ເປັນໃດ ເອລີ ມື້ນີ້ມາແຈ້ງຂ່າວດີເພິ່ນບໍ່? ແມ່ນ ຊິຊື້ທີ່ດິນໃຫ້ເພິ່ນເນາະ. ເງິນຊື້ທີ່ດິນພໍແລ້ວ ຊື້ໃຫ້ເອເຕ. ຮຽບຮ້ອຍເນາະ. ແມ່ນ ຊິນັດມື້ຊື້ຫັ້ນແຫຼະ. ມີແຕ່ ໄວເນາະ ໄວກໍໄວເຕີບ ສີ່ມື້ ຫ້າມື້ເພິ່ນວ່າ. ຕ້ອງເບິ່ງຄລິບບ່າວລີ ບ່າວລີລົງຄລິບໄປມື້ວັນທີຫຍັງ ເບິ່ງກ່ອນ. ກໍບໍ່ພໍອາທິດນະ ໄວຢູ່ ບຸນນຳພາລາວຢູ່. ໂດຍ ເບິ່ງກ່ອນເດີ. ຫ້າມື້ ຫ້າມື້ ໄວ ແມ່ນ ໄວແຮງເນາະ. ຫົກມື້ນີ້ ຫົກມື້ນີ້ ເຈັດມື້ອື່ນ ພໍດີອາທິດໜຶ່ງ. ໂອ້ ຍົກລໍ້ໄດ້. ໂອເຄ ຍັບໄປ ຍັບໄປ. ຍອມຮັບວ່າໄວແຮງພີ່ນ້ອງເອີຍເນາະ. ເຮັດເອື້ອຍ ເອື້ອຍຫຍັງເກາະ ເທ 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 ຕະກີ້ລາວເວົ້າເທ ມາປ່ຽນເປັນເທ ແຕ່ຊື່ອີ່ຫຼີນະເທວ່າຊັ້ນ. ເອີ້ນງ່າຍແດ່. ໂດຍ ບໍ່ເຄີຍມາເນາະເຈົ້າເນາະ. ໂດຍ ບໍ່ເຄີຍ ຄັ້ງແລກ ບ້ານສົງບໍ່ເຄີຍມາ. ໂດຍ ຄັ້ງແລກເລີຍເນາະພີ່ນ້ອງເນາະ. ມາມື້ແລກກໍຂໍຂ່າວດີນຳເລີຍພີ່ນ້ອງເອີຍເນາະ. ຂ່າວດີ ມາແຈ້ງຂ່າວດີເລີຍມື້ນີ້ກໍໄດ້ເນາະພີ່ນ້ອງເນາະ. ຈ້າ ນີ້ແຫຼະ ໝ່ອງລາວຢູ່ລາວເຊົາກໍຄືເຫັນນີ້ແຫຼະ. ໂດຍ ມືດຕຶກ ໆ ກໍຢາກມືດແລ້ວເນາະ. ມີແຈ້ງນຳໄຟບ່າວລີເດ້ ບ່າວລີໄຟ ເອົາໄຟສ່ອງນະ. ໂດຍ ໄຟໂຄມ. ພີ່ນ້ອງກໍໜ້າຈະຮູ້ແລ້ວແຫຼະວ່າເອື້ອຍເພິ່ນເປັນແນວໃດເນາະພີ່ນ້ອງເນາະ. ແມ່ນ ເພາະວ່າພີ່ນ້ອງກໍອາດເບິ່ງ FC ບ່າວນິວກໍຄື FC ບ່າວລີນັ້ນແຫຼະພີ່ນ້ອງເອີຍເນາະ. ພີ່ນ້ອງອາດຈະຮູ້ແລ້ວພີ່ນ້ອງເອີຍເນາະ. ໂດຍ ໂດຍ ບ້ານສົງ ຈັກຫຼັງຄາເອີຍ ຫຼາຍ ເຮົາກໍລືມຖາມ. ພໍຮອດບໍ່ 200? ບໍ່ຮອດ 70 ຫຼັງຄາ 70 ຫຼັງຄາ 70 ຫຼັງຄາໜຶ່ງບໍ່? ໃນບ້ານນີ້ບໍ່? ບ້ານນ້ອຍໆເນາະ. ມັນເປັນດິນຈັດສັນບໍ່ ຫຼືວ່າແນວໃດ? ອັນນີ້ບໍ່? ແມ່ນ ເປັນດິນຈັດສັນ. ແຖວນີ້ເປັນດິນຈັດສັນໝົດແຫຼະເນາະ ເນາະ. ແຕ່ວ່າອັນບ້ານອີ່ຫຼີນະບໍ່ແມ່ນເນາະ ບ້ານເດີມຫັ້ນເນາະ ແຕ່ດິນຈັດສັນນີ້ໃຫ້ເພິ່ນໃຫ້ກໍມາເຮັດນະນີ້. ໂດຍ ເພິ່ນໃຫ້ມາເຮັດ. ໄປເຮັດມາ ກໍປະມານມື້ຮືເດີເອື້ອຍເດີ. ປະມານມື້ຮືຊິ ປະມ ມາຊື້ບໍ່? ແມ່ນ ຊິມາຊື້ໃຫ້. ຄັນວ່າບໍ່ມີຫຍັງປ່ຽນແປງໄດ໋. ແລ້ວເຮົາຊິຈົດເບີເຮົາໄວ້ໃຫ້ ແລ້ວຮອດມື້ຮືເຈົ້າໂທຖາມເຮົາອີກເທື່ອກໍໄດ້ວ່າ ມື້ນີ້ເຈົ້າຊິມາແທ້ບໍ່ ຫຍັງຊີ້ນະ ແລ້ວເຮົາຊິໄດ້ ເພາະລາວກໍບໍ່ມີເບີເດ້. ກໍເລີຍໃຫ້ລາວໄປຢືມໂທລະສັບໃຜໂທກໍໄດ້ ໂທຫາເຮົາ ແຕ່ວ່າໂທຫາເຮົາຊ່ວງ 10 ໂມງ 11 ໂມງເດີ ແຕ່ໂທເຊົ້າແລ້ວເຮົາບໍ່ທັນຮັບ ບໍ່ທັນຕື່ນ. ເວົ້າງ່າຍໆ ຊ່ວງສວຍໆເຮົານະ ແມ່ນ ເພາະວ່ານອນດຶກແລ້ວຊີ້ແລ້ວນະ 7 ໂມງ 7 ໂມງ 8 ໂມງ ຮອດເຮືອນກໍ 10 ໂມງ 11 ໂມງ ແມ່ນ ໄປຊິອາບນ້ຳອາບໃນຫຍັງອີກກະບໍ່ງ່າຍ ກວ່າຈະໄດ້ນອນ ກິນເຂົ້າກິນນ້ຳເນາະ. ແມ່ນ. ບາງເທື່ອເມືອຫອມແກ້ມເມຍອີກເດ້. ໂອ້ ແນວມັນໄດ້ໂຕນະ. ເນາະ ລູກສາວ ຢອກລູກສາວ ລູກສາວກໍເພິ່ນຊິນອນ. ນີ້ແມ່ນງ່າຍ ວ່າຄົນນ້ອຍເນາະ. ແມ່ນ. ໂອ້ຍ ຍຸງກໍໄດ້ ຫຼາຍໂພດ ຫຼາຍໂພດ ຜຶກຢູ່. ເປັນຫວັດແດ່ ບາດນີ້ກໍໄດ້ ມື້ນີ້ເວົ້າບໍ່ຄ່ອຍຫຼາຍພີ່ນ້ອງ. ບໍ່ ເປັນໄຂ້ ເລີຍບໍ່ມີແນວເວົ້າມື້ນີ້. ກິນຢາເລີຍ. ໂດຍ. ກິນຢາເອົາ. ອັນສັງກະສີເຈົ້າຍັງຈັກແຜ່ນເອີຍ? ປະມານຍັງ 10 ແຜ່ນຄືເກົ່າ ເພາະມັນຮົ່ວ. 10 ແຜ່ນບໍ່? ໂດຍ. ກໍວ່າມັນອັນນັ້ນລະ ເຮົາກໍຊິບິເອົາເງິນໃນສ່ວນນີ້ແຫຼະມາໃຫ້ກ່ອນ. ເອົາມຸງກ່ອນ. ຈຳເປັນແລ້ວຫວາ ຈຳເປັນແລ້ວ ຝົນຕົກປຽກເດ້ນີ້ເນາະ. ເພາະວ່າມີດິນແລ້ວກໍມີເຮືອນໃຫ້ລາວຢູ່ນີ້ກ່ອນກໍໂອເຄນີ້. ໂດຍ. ສັງກະສີກັບຝາກະຈາດ ລາວເອົາຝາກະຈາດເກົ່າບໍ່ໃສ່ໃຫ້? ໂດຍ ຝາກະຈາດເກົ່າ. ພໍໄດ້ນອນຢູ່. ທົນໄດ້ຢູ່ ກໍຍັງທົນໄດ້ຢູ່ ໄດ້ດິນແລ້ວກໍຢາກໄດ້ນ້ຳກ່ອນ. ຢາກໄດ້ນ້ຳກ່ອນ. ສຸດແລ້ວແຕ່ຊະ. ທົນໄດ້ຢູ່. ວ່າຄັນນັ້ນນະ ປາຍມັນນະ ເຮົາຊິເອົາໄວ້ເຈາະນ້ຳ. ໂດຍ. ແຕ່ກໍຄືເວົ້າຫັ້ນແຫຼະເດີ. ໂດຍ. ຂໍເດີ. ໂດຍ. ຖ້າບໍ່ພໍກໍແມ່ນ ນັ້ນກໍບໍ່ໄດ້ເດ້ ເພາະວ່າເຈາະນ້ຳມັນຕ້ອງ 4 ລ້ານ ບໍ່ໄດ້ເຈາະ ຈັ່ງໃດເພິ່ນເຂົ້າ ວ່າເພິ່ນຊິຄິດແພງອີກບໍ່ຈັກ. ເຂົ້າມາກໍໃຊ້ໄຟຟ້າບໍ່ມາ? ບໍ່ແຫຼະ. ໂຍບເອົາບໍ່? ໂຍບເອົານີ້ແຫຼະ ອັນໂຕ 4 ລ້ານນະໂຍບເອົາ. ໂດຍ ໂດຍ ໂດຍ. ແມ່ນ ແຕ່ວ່າໄຟຟ້ານະບໍ່ໄດ້ດອກ ໄດນະ ເຈາະໄດມັນພຸ້ນແລ້ວ ໝື່ນປາຍພຸ້ນແລ້ວ. ແມ່ນ ໝື່ນກວ່າບາດ ແຕ່ວ່າອັນນີ້ແບບໂຍບເອົາຊື່ໆໄດ໋ ແຕ່ວ່າໂຍບເອົາ ຄັນແນວມີນະ ພໍໄດ້ໃຊ້ກ່ອນນີ້. ມັນໄດ້ໃຊ້ຢູ່ດອກ. ໂຍບເອົາກໍໄດ້ ພໍໄດ້ໃຊ້ ພໍໄດ້ອາບ ພໍໄດ້ຫຍັງກ່ອນ. ໄປຕັກໄກ່. ເນາະ ຕັກເອົາບໍ່ ຄຸມື້ນີ້? ຕັກເອົາ ຄັນລາວບໍ່ມາເປັນຜູ້ຕັກເອົາ. ຄັນແມ່ນລາວບໍ່ເປີດໃຫ້ ລາວບໍ່ໄດ້ມາ ແລ້ວກໍໄປຕັກເອົາຢູ່ໜອງ. ນ້ຳກິນເດ້ຊະ? ໜອງສ້າງໃຫ້ພຸ້ນ. ນ້ຳສ້າງບໍ່? ນ້ຳກິນກໍກິນນ້ຳສ້າງນະ. ບັດເຮົາມີຟືນມີໄຟກໍຈັ່ງໃຊ້ບັດລະ ບໍ່ຍາກດອກຕົວນັ້ນ. ອັນນີ້ເບີເຈົ້າຍັງໃຊ້ຢູ່ບໍ່? ເບີໃຊ້ ແຕ່ມັນເປັນແອັບໄດ໋ ໃຊ້ໃນແອັບ. ບໍ່ໂທໄດ້ບໍ່? ບໍ່ໄດ້. ເຫັນວ່າບາງທີໂທເບີອ້າຍບໍ່ຕິດ ແລ້ວໂທຫາເຈົ້າກໍໄດ້ ແລ້ວໃຫ້ເຈົ້າສົ່ງບອກຂ່າວອ້າຍອີກເທື່ອໜຶ່ງຫັ້ນນະ. ໂດຍ. ເບີແອັບອັນນີ້ຕິ? ໂດຍ. ຈັກຢູ່ບໍ່ແອັບເອື້ອຍ? ບໍ່ແອັບເລີຍ. ແລ້ວຈ້ອຍ. ນີ້ກໍຄົນຂີ້ຕົວບັກໃຫຍ່. ໂດ ມີຢາກັນຍຸງເດ້ ບໍ່ມີບໍ່ໄຫວດອກ ຢູ່ແບບນີ້ ປາດໂທ້. ນອນຈັກຊິວ່າແນວໃດເນາະ. ໂອ້ຍ ແລ້ວຊິນອນຫຼັບຍາມມື້ຄືນນີ້. ນອນຫຼັບຢູ່ບໍ່ນາງຍາມມື້ຄືນ? ບໍ່ໄດ້ຮູ້ເມື່ອຫຍັງດອກ. ແມ່ນຢູ່ ນອນຫຼັບ ບໍ່ແທ້ບໍ່? ນອນຫຼັບຢູ່ເພິ່ນວ່າ. ໂອ້ ອັນນັ້ນມີຄົນຢູ່ບໍ່ຕອນນັ້ນເອື້ອຍ? ບໍ່ ລາວບໍ່ໄດ້ມາ ບໍ່ໄດ້ມາ ລາວປ້າມາລາວວ່າ. ເພິ່ນເຮັດເຮືອນລະບໍ່ ແລ້ວລະບໍ່? ເຮືອນບໍ່? ໄດ້ເຮືອນເພິ່ນ. ທີ່ເຈົ້າຂໍນ້ຳນຳເພິ່ນຫັ້ນເດ້. ຕໍ່ມາພີ້ສາຍລະໜຶ່ງ ເປັນໄດເນາະ ນ້ຳເພິ່ນເນາະ. ໂດຍ. ໄຟຟ້າຮອດເລີຍເນາະ ໄຟຟ້າເນາະ. ມີ. ຫຼັກກໍຕັ້ງໃກ້ ໆ ຢູ່ໃກ້ໆນີ້ເລີຍ. ຈັກລ້ານລົງໄຟຟ້າ? ບໍ່ ເພິ່ນໃຫ້ໃຊ້ນຳ ເພິ່ນໃຊ້ນຳເຈົ້າຂອງດິນກ່ອນ ບັດຄົນມາຢູ່ຫຼາຍແລ້ວເພິ່ນຈັ່ງຍ້າຍອອກ. ໂດຍ ຍ້າຍອອກໄປຢູ່ຂ້າງນອກ ສາຍມັນ. ອັນນີ້ນັ້ນໝາຍຄວາມວ່າໃຊ້ໄຟນຳເພິ່ນ. ໃຊ້ນຳເພິ່ນໄຟ ມີແຕ່ຄົນໃນບ້ານ. ແບບອັນໄຟນີ້ຫາ ປັນຂອງເຈົ້າຂອງດິນເພິ່ນ. ໂດຍ ໄຟລວມນະ ໄຟລວມ. ໂດຍ ຖ້າວ່າໃຊ້ແລ້ວເສຍເງິນໃຫ້ເພິ່ນ. ບໍ່ ເພິ່ນບໍ່ໄດ້ເອົາເງິນນຳ ໃຊ້ຟຣີ. ໂດຍ ເອົ້າ ຄືດີແທ້. ຄືວ່າງ່າຍໆ ຖ້າເຈົ້າຊື້ດິນນຳເພິ່ນແລ້ວ ຕໍ່ຂໍຕໍ່ໄຟນຳເພິ່ນ. ໂດຍ ບໍ່ໄດ້ເສຍເງິນຈັກກີບນີ້. ບໍ່ ມີແຕ່ເສຍຄ່າຊ່າງເຂົາມາຕໍ່ຄ່າໄຟໃຫ້ຊື່ ໆ. ມັນລົງນີ້ຕ້ອງໄດ້ໃຊ້ກົງເຕີລົງອີກບໍ່? ໂດຍ ຫຼືວ່າຕໍ່ລົງເລີຍ? ຕໍ່ຈາກສາຍ ຕໍ່ລົງເລີຍ ຕໍ່ລົງເລີຍ ຕໍ່ເປັນສາຍເລີຍ. ບໍ່ໄດ້ຍາກໃຊ້ກົງເຕີແມ່ນບໍ່? ໂດຍ ໄດ້ເຂົາເຈົ້າຕໍ່ເປັນສາຍຕໍ່ ກໍງ່າຍຢູ່. ຖ້າຄົນມາຢູ່ຫຼາຍແລ້ວ ເພິ່ນຊິເອົາໝໍ້ແປງມາລົງອັນໜຶ່ງນະ ເບິ່ງ. ໂດຍ ໝໍ້ແປງຢູ່ນອກພຸ້ນ ຫຼັກໄຟນອກ ຫຼັກໄຟ ແລະຈັ່ງຊິເກັບເຮືອນໃຜເຮືອນມັນບາດນີ້ນະ. ເບິ່ງຊົງນີ້ ນີ້ໃຊ້ຊົ່ວຄາວກ່ອນວ່າຊັ້ນຊະ. ມັນກໍບໍ່ຍາກດອກ ແນວວ່າບໍ່ໄດ້ໃຊ້ກົງເຕີເນາະ. ແມ່ນ. ແນມຊື້ດິນປຶບແລ້ວໃຊ້ໄດ້ເລີຍ. ໂອ້ຍ ກໍສະບາຍເດ້ເນາະ. ກໍຄັກຢູ່ ກໍອັນນັ້ນແຫຼະ ຮອດມື້ມັນກໍເຊີນທ່ານນາຍບ້ານ ທ່ານຄະນະການອຳນາດການປົກຄອງເພິ່ນມານຳກັນ ມາຄຸຍມາອັນນີ້ນຳກັນ ຊື້ໃຫ້ກັນ ມັນກະຈ່າງແຈ້ງເນາະ ຄືທີ່ເຄີຍຊື້ມາຫັ້ນແຫຼະພີ່ນ້ອງເອີຍ. ຕ້ອງມີພະຍານຫຼັກຖານຄັກແນ່ ຊື້ຖືກຕ້ອງຕາມກົດໝາຍ ຊື້ມີລາຍປະທັບຕົງປະທັບຕາຈາກນາຍບ້ານຄັກແນ່ ລາຍເຊັນພະຍານເນາະ ທັງຜູ້ຊື້ຜູ້ຂາຍ. ແຕ່ວ່າທີ່ດິນຈັດສັນນະບໍ່ຍາກດອກ ເພິ່ນເຮັດໃຫ້ຕຽມພ້ອມໄວ້ເບິດແລ້ວນະ ເອກະສານ. ມີແຕ່ເຊັນຢູ່ຈັງເນາະ. ແມ່ນ ມີແຕ່ເຮົາເຊັນ ອາດຈະມາເຊັນຊື່ໆ. ຢ່າຫຍຸ້ງແມ່ ໂອ້ຍ ຢ່າຫຍຸ້ງແມ່. ໂອ້ ເຈົ້າຍຸງມາແລ້ວ. ແກ້ເປືອຍຊັ້ນບໍ່ຫະ? ວ່າໃຫ້ແກ້ເປືອຍເດ້ບາດ. ໄດ້ບໍ່? ບໍ່ໄດ້ແກ້ຕິ. ໄປລູກ ໄປຫາພໍ່ ຂອບໃຈເດີຫຼ້າເດີ. ເອົາຢາກັນຍຸງມາໃຫ້ ໄດ້ບໍ່? ເອີ ໄດ້ຢູ່ ລາວໃສ່ນັ້ນຢູ່ ເຫັນໜ້ອຍໜຶ່ງ. ມີຊັ້ນແດງຄືເຫຼືອແລ້ວເນາະ. ໂຍ ແກ້ເປືອຍບໍ່ໄດ້ເດ້. ຮ້ອນແລ້ວ ນອນຍາມມື້ຄືນນີ້ບໍ່ໄຫວແລ້ວບາດນີ້. ມາ ໄປເບິ່ງເຂົາກ່ອນ. ກ້ອງບໍ່ແຈ້ງຢູ່ບໍ່? ກໍຍັງມົວໆໜ້ອຍໜຶ່ງຢູ່. ເອີ ໄດ້ຢູ່ ໄດ້ຢູ່ບໍ່? ສ່ຳນີ້ແຫຼະເນາະ ກ້ອງອັນນີ້ເນາະ. ເອົ້າເນາະ ບາດນີ້ກໍໄດ້ກັບໃນເມືອແລ້ວເນາະ ບາດນີ້. ເມືອບໍ່? ເມືອແລ້ວ ມັນເດິກແລ້ວ. ເອີ ພີ່ນ້ອງເອີຍ ດຽວຄຸຍກັບນ້ອງເພິ່ນກ່ອນ ດຽວໄປຈົດເບີໃຫ້ນ້ອງເພິ່ນກ່ອນເດີ. ໂດຍ ໂດຍ ໂດຍ. ເອົາເນາະ ພີ່ນ້ອງເນາະ ບາດນີ້ກໍຊິໄດ້ຈົບຄລິບສ່ຳນີ້ເດີ ພີ່ນ້ອງເດີເນາະ. ຊິໄດ້ອວຍໜ້າຖອຍຫຼັງກັບເມືອບ້ານເມືອຊ່ອງພຸ້ນແຫຼະ ພີ່ນ້ອງເອີຍເນາະ. ມາໂອ້ມາລົມນຳເພິ່ນໃນມື້ນີ້ກໍໄດ້. ມາມື້ແລກ ບ່າວນິວກໍມາມື້ແລກ ພີ່ນ້ອງເອີຍ ກໍມາໄດ້ຟັງຂ່າວດີນຳເພິ່ນເລີຍ ພີ່ນ້ອງເອີຍເນາະ. ບ່າວນິວກໍດີໃຈນຳ ພີ່ນ້ອງເອີຍເນາະ ທີ່ວ່າສາວຫຍັງເກາະ ສາວອັນໃດເກາະ ສາວເທ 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 ສາວເທ. ເອີ ສາວເທ ພີ່ນ້ອງເອີຍເນາະ ຊິໄດ້ດິນໄດ້ດອນແລ້ວ ພີ່ນ້ອງເອີຍເນາະ. ບໍ່ມີຄົນໄລ່ຄົນ ນັ້ນແຫຼະ ພີ່ນ້ອງເອີຍເນາະ ຊິໄດ້ທີ່ດິນເປັນຂອງຕົວເອງແລ້ວ ພີ່ນ້ອງເອີຍ ບາດນີ້ກໍໄດ້ເນາະ. ອ່ະ ວັນນີ້ກໍດີໃຈນຳເດີ ພີ່ນ້ອງເດີເນາະ. ວັນນີ້ກໍຂໍຂອບອົກຂອບໃຈຜູ້ຫຼັກຜູ້ໃຫຍ່ໃຈດີເນາະ ພີ່ນ້ອງເນາະ ທີ່ຊົດທີ່ຊ່ອຍເພິ່ນເຂົ້າມາ ພີ່ນ້ອງເອີຍເນາະ. ວັນນີ້ກໍຂໍຂອບໃຈອີກເປັນແຮງໜຶ່ງ ພີ່ນ້ອງເອີຍເນາະ. ຂໍຂອບອົກຂອບໃຈຫຼາຍໆເດີ ພີ່ນ້ອງເດີເນາະ. ເອົ້າ ວັນນີ້ໄດ້ຈົບຄລິບແລ້ວເດີ ພີ່ນ້ອງເດີ. ບາຍບາຍ ສຳບາຍດີ ແລະ ສະຫວັດດີເດີ. ນົບແດ່ນາງ ສະບາຍດີ ສະບາຍດີ ສະບາຍດີ. ເນາະ ພີ່ນ້ອງເນາະ ກ່ອນຊິກັບບ້ານ ພີ່ນ້ອງເອີຍເນາະ. ດີໃຈຢູ່ບໍ່ ໄດ້ທີ່ດິນໃໝ່ເນາະ? ໂດຍ ດີໃຈ ດີໃຈໝົດສອງເນາະ. ໂດຍ ຂໍໃຫ້ຢູ່ດີມີແຮງ. ຂອບຄຸນ ຂອບຄຸນ ໂດຍ ພໍ່ໃຫຍ່ໃຈດີ ໂດຍ ພໍ່ໃຫຍ່ໃຈດີ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໃຫ້ ອາຍຸຂວັນຍືນເນາະ ອາຍຸໝັ້ນຂວັນຍືນ. ໂດຍ ສາທຸ. ເອົ້າ ດີໃຈແຮງບໍ່? ໂດຍ ດີໃຈແຮງ. ເອົ້າ ເບິ່ງດູ ຄະແນນດີໃຈແຮງ ຫອມແກ້ມໂຊເບິ່ງດູ. ເອີ ເນາະ ພີ່ນ້ອງເນາະ. ອຶບ ໂອ້ຍ ນີ້ ຄັກອີ່ຫຼີນີ້ ຫວານບໍ່ຄູ່ນີ້? ໂອ້ຍ ຂອງແທ້ ເປັນຫຍັງຄືໃຫ້ຫອມແກ້ມນະ? ເຮັດຫຍັງຫັ້ນນະ? ເອົ້າ ດີໃຈກັນແພງເດ້. ເອີ ຄືແບບວ່າເຮົາຢູ່ນຳກັນຫຼາຍຟ້າຫຼາຍປີກໍບໍ່ເຄີຍມີຫັ້ນນະ ດີ. ໂດຍ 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 ໂດຍ. ດີໃຈນຳ ດີໃຈນຳ. ເອີ ເນາະ ກ້ອງມື້ນີ້ກໍບໍ່ຢາກແຈ້ງ ພີ່ນ້ອງເອີຍເນາະ. ຫາງ່າຍໆເດ້ເນາະ. ໂດຍ ຄືເວົ້າຫັ້ນແຫຼະເຮີ້ຍ. ເພິ່ນຊົດເພິ່ນຊ່ອຍນີ້ກໍດີແລ້ວ. ເອົາເບິ່ງບາດນີ້ ເມຍຫອມແກ້ມຜົວເບິ່ງດູບາດນີ້. ເອົາເບິ່ງດູ. ໂອ້ຍ ຄັກອີ່ຫຼີນີ້. ມາ ມາ ມາ. ຮຶບ ຮຶບ ໜຶ່ງ ສອງ ສາມ ຫອມເລີຍ. ໂອ້ ລຽບຮ້ອຍພີ່ນ້ອງເອີຍເນາະ. ຄັກໆໆໆ ແບບນີ້ເນາະ. ໂດຍ ເອົາ ບັດນີ້ ບັດນີ້ກໍຊິໄດ້ຈົບຄລິບກ່ອນເດີພີ່ນ້ອງເດີ ຊິກັບບ້ານກັບຊ່ອງກ່ອນບັດນີ້ພີ່ນ້ອງເອີຍເນາະ. ເວລາກໍໄດ້ສົມຄວນແລ້ວພີ່ນ້ອງເອີຍເນາະ. ຈັກໂມງແລ້ວລີ? ບໍ່ແມ່ນ 8 ໂມງແລ້ວບໍ່? 7 ໂມງເຄິ່ງ. ພີ່ນ້ອງເອີຍເນາະ. ນີ້ເດີເບີເຮົາເດີ. ອ່ະ ບັດນີ້ກໍຊິຂໍປິດຄລິບກ່ອນເດີພີ່ນ້ອງເດີ. ສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ເບີດຽວກັນ ເນາະ. ຂຽນ.